ສະບາຍດີເພື່ອນໆທຸກຄົນເນາະ, ດຽວມື້ນີ້ເຮົາຊິມາເບິ່ງມຸມມອງຫຼັງຈາກທີ່ບິດຄອຍຫຼຸດ 100,000 ແລ້ວ ເຮົາຊິມີມຸມມອງໃນການເທຣດຈັ່ງໃດ ແລ້ວກະເຮົາຊິວາງແຜນໃນການເທຣດຈັ່ງໃດຕໍ່ເນາະ. ໂອເຄ ຄັນຊັ້ນດຽວເຂົ້າໄປເບິ່ງກຣາຟນຳກັນເລີຍເນາະ. ຕອນນີ້ເຮົາກະຢູ່ໃນກຣາຟຂອງບິດຄອຍເນາະ ທາມເຟຣມ 4 ຊົ່ວໂມງ, ເຊິ່ງຖ້າເຮົາເບິ່ງໃນພາບໃຫຍ່ແລ້ວ ເຮົາກະຊິເຫັນວ່າບິດຄອຍມັນເລີ່ມເຮັດເທຣນເປັນຂາລົງຢ່າງຊັດເຈນເນາະ. ເຮັດເທຣນເປັນຂາລົງຢ່າງຊັດເຈນ, ແຕ່ວ່າມັນກະມີສິ່ງທີ່ສຳຄັນທີ່ເຮົາຕ້ອງເບິ່ງວ່າ ຖ້າມັນຈະເປັນຂາລົງອີ່ຫຼີ ມັນຕ້ອງຜ່ານອີ່ຫຍັງຈັ່ງໃດແດ່ເນາະ. ໂອເຄ ຄັນຊັ້ນດຽວເຮົາເຂົ້າໄປເບິ່ງທາມເຟຣມເດກັນກ່ອນເນາະ, ທາມເຟຣມວີກ. ເຊິ່ງຄືທີ່ເຮົາເຫັນນີ້ເນາະ, ຖ້າເຮົາເບິ່ງທາມເຟຣມວີກ ມັນເກີດໄດເວີເຈນດົນແລ້ວເນາະ. ອັນນີ້ເກີດໄດເວີເຈນຕັ້ງແຕ່ມັນຢູ່ລາຄາແຖວ 170,000 180,000 ທີ່ມັນຂຶ້ນໄປຮອບກ່ອນເນາະ, ເກີດໄດເວີເຈນ, ແຕ່ວ່າມັນກະຍັງຂຶ້ນໄປເຮັດອໍລທາມໄຮເລື້ອຍໆເນາະ. ແຕ່ວ່າຮອບນີ້ມັນຕ່າງ ຍ້ອນວ່າໄດເວີເຈນມັນເກີດສາມລູກແລ້ວໃນທາມເຟຣມວີກ ເຊິ່ງເປັນອີ່ຫຍັງທີ່ແຂງແຮງເນາະ. ເຮົາອາດຈະໄດ້ເຫັນວ່າ ກຣາຟອາດຈະມີການດຣອບລົງພັກຕົວໃນໄວໆນີ້ ແລະ ມັນກະເກີດຂຶ້ນອີ່ຫຼີເນາະ. ມັນຂຶ້ນ ຕອນນັ້ນຂຶ້ນໄປຮອດ 20,000 25,000 26,000 ແລ້ວມັນກະດຣອບລົງມາ ຄືປັດຈຸບັນນີ້ເນາະ ຫຼຸດແສນລຽບຮ້ອຍ. ແລ້ວເຮົາຍັງສາມາດເບິ່ງມຸມມອງຂອງຂາຂຶ້ນໄດ້ບໍ່? ດຽວເຮົາເອົາຟີໂບມາຕີຄ່າວໆກ່ອນກະໄດ້ເນາະ. ຟີໂບມາຕີປຶບ ເຊິ່ງທີ່ເຮົາຈະເຫັນນີ້ກະຄື ໂຊນສຳຄັນທີ່ສຸດ ນະ ປັດຈຸບັນນີ້ກະຄືແຖວ 80,000 85,000. 85,000 ນີ້ເປັນຕົວເລກທີ່ກຣາຟບໍ່ຄວນຫຼຸດ. ຖ້າກຣາຟຫຼຸດນີ້ໄດ້ເນາະ ມີໂອກາດທີ່ຈະເປັນຂາລົງແລ້ວເນາະ. ແຕ່ວ່າໂຊນແຖວໆນີ້ກະຍັງເປັນໂຊນທີ່ໜ້າສົນໃຈສຳລັບດົມເນາະ. ເຊັ່ນ 61.8 ໂຊນ 61.8 ຕອນນີ້ມັນພະຍາຍາມຈະທະລຸໂຊນນີ້ໃຫ້ໄດ້ເນາະ, ແຕ່ວ່າເຮົາຕ້ອງມາເບິ່ງວ່າຍັງອີກສາມມື້ມັນຈະປິດອາທິດ. ຖ້າປິດອາທິດແລ້ວມັນທະລຸໂຊນນີ້ໄດ້ ເຮົາມາລຸ້ນນຳກັນວ່າມັນຈະທະລຸ 85 ບໍ່. ຄັນທະລຸບໍ່ໄດ້ ມີໂອກາດທີ່ຍັງຈະສາມາດຂຶ້ນຕໍ່ໄດ້ເນາະ. ອັນນີ້ເປັນພາບໃຫຍ່ ທາມເຟຣມໃຫຍ່ທີ່ເຮົາເບິ່ງກັນເນາະ. ແລ້ວຖ້າເຮົາຈະເທຣດ ດຽວເຮົາຊິເຮັດຈັ່ງໃດເນາະ? ຖ້າເຮົາເຂົ້າໄປທີ່ທາມເຟຣມເດປັດຈຸບັນນີ້ເນາະ, ມັນກຳລັງຢູ່ໃນໂຊນທີ່ກຳລັງຕໍ່ສູ້ກັນ ກະຄືເປັນໂຊນທີ່ສຳຄັນ. ຄືເຮົາເຫັນມັນຈະເປັນ ອັນນີ້ມັນຈະເປັນແນວຮັບດີມານທີ່ຄ່ອນຂ້າງແຂງແຮງເນາະ, ແລ້ວມັນທະລຸລົງມາໄດ້ ແຕ່ວ່າມັນກະເກີດການດຶງກັບຖິ້ມໃສ່ໄວ້ແບບນີ້ເນາະ. ສຳລັບດົມແລ້ວ ດົມຄິດວ່າລາຄານີ້ເປັນລາຄາທີ່ຄວນເກັບ, ເຊິ່ງດົມກະເກັບແລ້ວເນາະຕອນນີ້. ລາຄານີ້ເປັນລາຄາທີ່ເຮົາຄວນເກັບໄວ້ວ່າ ເພາະວ່າໃນທາມເຟຣມ 4 ຊົ່ວໂມງ ຄືທີ່ເຮົາເບິ່ງກັນດີໆ ໃນທາມເຟຣມ 4 ຊົ່ວໂມງ ມັນເລີ່ມເກີດໄດເວີເຈນ ແຕ່ມັນອາດຈະຍັງບໍ່ງາມ ບໍ່ຊັດເຈນ, ແຕ່ວ່າໃນພາບລວມມັນເລີ່ມເກີດແລ້ວເນາະ, ເກີດໄດເວີເຈນ. ແຕ່ສິ່ງທີ່ເຮົາເບິ່ງໂຄງສ້າງຂອງຕະຫຼາດເນາະ, ເຮົາອາດຈະເບິ່ງປະມານນີ້ກະໄດ້ເນາະ. ຢູ່ນີ້ອາດຈະເປັນການປ່ຽນໂຄງສ້າງໃໝ່, ອັນນີ້ອາດຈະເປັນການປ່ຽນໂຄງສ້າງໃໝ່ເນາະ, ຊອກລົງມາປຶບ ແລ້ວຢູ່ນີ້ກໍອາດຈະເປັນ ມັນເລີ່ມປ່ຽນໂຄງສ້າງ break of structure ເນາະ, ຈາກຂາຂຶ້ນເລີ່ມເປັນຂາລົງ. ແລ້ວຫຼັງຈາກທີ່ມັນລົງມາຮອດຢູ່ນີ້ປຶບ ເກີດການຫຍໍ້. ຖ້າເຮົາຫຼິ້ນໄລຍະສັ້ນ ທາມເຟຣມ 4 ຊົ່ວໂມງເນາະ, ອໍເດີທີ່ຄວນເຂົ້າກໍຈະເປັນແຖວໆນີ້ເນາະ, ໂຊນ 50 61.8 ໂຊນ 50 61.8 ເຂົ້າຊັອດຢູ່ນີ້ໄດ້. ແລ້ວລາຄາປັດຈຸບັນນີ້ເດ ມັນຊິເປັນຈັ່ງໃດ? ຕອນນີ້ທີ່ກັງວົນຢູ່ກໍຄືມັນເລີ່ມທຳລາຍໂຄງສ້າງຂາຂຶ້ນໃນໄລຍະສັ້ນ, ແມ້ກະທັ່ງທາມເຟຣມ 4 ຊົ່ວໂມງ ທາມເຟຣມເດ ມັນກໍເລີ່ມທຳລາຍແລ້ວເນາະ. ຖ້າມັນຍັງ break of structure ລົງໄປເລື້ອຍໆ ເຮົາກໍອາດຈະເຫັນລາຄາບິດຄອຍອາດຈະຍັງຫຍໍ້ຕົວບໍ່ຊັດເຈນເນາະ. ແຕ່ວ່າດົມຄິດວ່າໂຊນນີ້ ເອົາຟີໂບມາແທກເລີຍເນາະ. ໂຊນນີ້ເປັນໂຊນທີ່ສຳຄັນ ແລ້ວສິ່ງທີ່ເຮົາຕ້ອງກຽມໄວ້ກໍຄືໂຊນນີ້ ໂຊນນີ້ເນາະ ກໍຄືມີໂອກາດທີ່ຈະຍໍຂຶ້ນໄປໄດ້ໃນທາມເຟຣມຂາຂຶ້ນ. ດັ່ງນັ້ນ ເປັນຫຍັງດົມຈຶ່ງບອກວ່າເຮົາສາມາດເຂົ້າອໍເດີຢູ່ນີ້ໄດ້ເລີຍ? ຍ້ອນວ່າຄືທີ່ເຮົາເຫັນກຣາຟແທ່ງ 4 ຊົ່ວໂມງ ອັນນີ້ 4 ຊົ່ວໂມງເນາະ ທຸກຄົນເບິ່ງວອລຸ່ມທີ່ມັນຂຶ້ນໄປ ແທ່ງບ່ອນນີ້ເນາະ ຄືທຸກຄົນຈະເຫັນແທ່ງບ່ອນນີ້ ປຶບ ວອລຸ່ມເລີ່ມມາ ແທ່ງຊື້ເຕັມແທ່ງແບບນີ້ເນາະ ມີໂອກາດທີ່ຈະສາມາດຂຶ້ນຕໍ່ໄດ້ເນາະ ແຕ່ວ່າຂຶ້ນຕໍ່ແລ້ວມັນຊິໄປຮອດໃສ? ເປົ້າທຳອິດກໍຄື 98 ເນາະ ທີ່ແນມໄວ້ ໂຊນ 98 ແລ້ວເປົ້າທີສອງກໍຄືໂຊນ 100,000. ຖ້າໂຊນແຖວໆນີ້ບໍ່ຜ່ານ ເຮົາອາດຈະຫາຈັງຫວະໃນການເອັສລົງມາໄດ້ເນາະ ກະອາດຈະຖ້າມັນຍໍກ່ອນກໍໄດ້ໂຊນນີ້ ແລ້ວເຮົາກະສາມາດເຂົ້າໄປບາຍ TP 1 TP 2 SL ກະປະມານນີ້ ມັນກໍຈະໄດ້ RR 1 ຕໍ່ 3. RR 1 ຕໍ່ 3 ຖາມວ່າຍັງໂອເຄບໍ່ດົມ? ສຳລັບດົມແລ້ວກະໂອເຄເລີຍເນາະ. ແລ້ວເຮົາ ຖ້າມັນຂຶ້ນມາຮອດແຖວໆນີ້ ເຮົາຄ່ອຍຫາຈັງຫວະໃນການຊັອດລົງມາເນາະ. ອັນນີ້ກໍຄືມຸມມອງໃນການຫຼິ້ນ ເພາະວ່າ ໜຶ່ງ ມັນເລີ່ມເກີດໄດເວີເຈີນແລ້ວເນາະ, ສອງ ເຖິງໂຄງສ້າງໄລຍະສັ້ນມັນອາດຈະເປັນຂາລົງຢູ່ ແຕ່ວ່າມັນມີໂອກາດທີ່ຈະຣີບາວຂຶ້ນໄປເນາະ. ອີກຫຼຽນໜຶ່ງທີ່ໜ້າສົນໃຈເນາະ ກໍຄືໂຊ. ໂຊກໍເປັນອີກຫຼຽນໜຶ່ງທີ່ສຳລັບດົມແລ້ວລາຄານີ້ໜ້າເກັບ ໜ້າສົນໃຈ. ໃຜທີ່ບໍ່ກ້າເທຣດຟິວເຈີ ກໍອາດຈະຊື້ສະປອດໄວ້ກໍໄດ້ເນາະ ແລ້ວຖ້າມັນຫຼຸດນີ້ເຮົາກໍຄັດອອກ. ເຊິ່ງກຣາຟຂອງໂຊຄ່ອນຂ້າງງາມກວ່າບິດຄອຍເນາະ ເພາະວ່າຢູ່ເສັ້ນສີເຫຼືອງນີ້ເນາະ ມັນພະຍາຍາມທີ່ຈະດັນຂຶ້ນໄປຫຼາຍຮອບແລ້ວເນາະ. ໜຶ່ງຮອບນີ້ເນາະ ໜຶ່ງ ສອງ ສາມ ສີ່ ສີ່ຮອບ ບໍ່ຜ່ານເສັ້ນສີເຫຼືອງຈັກເທື່ອ. ແຕ່ວ່າຮອບນີ້ຕ່າງອອກໄປ ຍ້ອນວ່າແທ່ງສີຂຽວນີ້ມັນຜ່ານສີເຫຼືອງໄປແບບເຕັມແທ່ງ ແລ້ວມັນກໍຊິຫຍໍ້ລົງມາ. ເຊິ່ງຖ້າເຮົາໄປເບິ່ງທາມເຟຣມ 1 ຊົ່ວໂມງເນາະ ຖ້າມັນເກີດການຫຍໍ້ລົງມາ ເຮົາຊິຮັບເຄື່ອງຢູ່ໃສ? ເອົາຟີໂບມາແທກເລີຍເນາະ ແລ້ວເຮົາມາເບິ່ງໂຊນນີ້ ປຶບ ຖ້າກຣາຟລົງມາແຖວ 36 ໜ້າເກັບແລ້ວເນາະ 36 SL ເຮົາກໍຢູ່ລຸ່ມນີ້ກໍໄດ້ເນາະ ຢ່າງເຊັ່ນວ່າອາດຈະປະມານນີ້. ເຊິ່ງປັດຈຸບັນນີ້ດົມເຂົ້າແຕ່ບິດຄອຍເນາະ ສຳລັບໂຊນີ້ເຂົ້າໄປແລ້ວອໍເດີໜຶ່ງ ແຕ່ວ່າອອກແລ້ວເນາະ. ໂຊ TP ກໍອາດຈະຢູ່ແຖວ 55 ແຖວ 55 ນີ້ໄດ້ຢູ່ RR ກໍ 1 ຕໍ່ 6 RR ຄ່ອນຂ້າງດີສຳລັບແຜນອໍເດີໂຊນີ້ເນາະ ຄ່ອນຂ້າງຄິດວ່າງາມ. ອັນນີ້ເປັນແນວທາງການເທຣດເນາະ ທີ່ເຮົາຈະເທຣດ. ໂອເຄ ອັນນີ້ກະເປັນມຸມມອງຄ່າວໆທີ່ດົມໄດ້ແນມເຫັນບາງສິ່ງບາງຢ່າງ ແລ້ວເອົາມາແຊໃຫ້ເພື່ອນໆໄດ້ເບິ່ງນຳກັນເນາະ. ສຳລັບວິດີໂອນີ້ກະຈະປະມານນີ້ເນາະ. ສຳລັບເພື່ອນໆຄົນໃດທີ່ມັກຄອນເທັນປະມານນີ້ ຫຼືວ່າຢາກໃຫ້ດົມເຮັດວິດີໂອໃນການວິເຄາະກຣາຟລົງໄປເລື້ອຍໆ ຝາກຄອມເມັນ ກົດໄລ ກົດແຊ ແລະກະກົດຊັບສະໄຄຣບ ເພື່ອເປັນກຳລັງໃຈໃນການເຮັດຊ່ອງຂອງດົມ ແລະກະໃນການມາແບ່ງປັນ ມາແຊເລື່ອງຄວາມຮູ້ຂອງຄຣິບໂຕເຄີເຣນຊີເນາະ. ແລ້ວເຮົາມາເຈີກັນໃນວິດີໂອຕໍ່ໄປ.